ທີ່ຈິງຜົນຕຳລາຂອງຕຳລາປີ້ນ ເຮົາເລົ່າພຽງແຕ່ສາມສູດກໍພໍເນາະ, ໜຶ່ງລົບ x ກຳລັງສອງ, ໜຶ່ງສ່ວນໃຫ້ກັບໜຶ່ງບວກຕັງກຳລັງສອງ. ໂຕນີ້ມັນຈະແມ່ນໜຶ່ງສ່ວນຂະໜາດຂອງ x ເນາະ ສ່ວນໃຫ້ ຍິນດີຕ້ອນຮັບເນາະ ເຂົ້າສູ່ອາຈານ TC ເນາະ, ຍັງຢູ່ໃນຫົວບົດສອບເສັງເນາະ ຈົບຊັ້ນ ມ.7 ສົກຮຽນ 2024-2025 ເນາະ. ມາເບິ່ງຂໍ້ທີ 33 ເນາະ, ໃຈຜົນຂອງສົມຜົນ ສາມຊິນ hx ລົບ e ກຳລັງ x ເທົ່າກັບໜຶ່ງເນາະ ເທົ່າກັບຂໍ້ໃດ? ໂຕນີ້ເຮົາຮູ້ກ່ອນເດີວ່າ ຊິນເນາະ hx ໂຕນີ້ເທົ່າກັບ e ກຳລັງ x ເນາະ ລົບ e ກຳລັງລົບ x ສ່ວນສອງ. ຖ້າວ່າເປັນໂກສ hx ໂຕນີ້ເນາະ ເທົ່າກັບ e ກຳລັງ x ບວກໃຫ້ກັບ e ກຳລັງລົບ x ເນາະ ສ່ວນສອງ. ໂກສຈະເປັນຄ່າບວກເນາະ ສ່ວນຊິນນະຈະເປັນຄ່າລົບ. ໂອເຄ ເມື່ອເຮົາຮູ້ໂຕນີ້ແລ້ວ ເຮົາຈະໃຊ້ສູດໂຕນີ້ແຫຼະ ຫຼືວ່າຮູບຮ່າງໂຕນີ້ເນາະ ຜັນປ່ຽນເນາະ ຈາກສົມຜົນ. ໂອເຄບໍ່? ຈາກສົມຜົນເນາະ ແມ່ນບໍ່? ໂຕນີ້ເປັນສາມແມ່ນບໍ່? ຊິນ hx ເນາະ ລົບ ex ເທົ່າກັບໜຶ່ງນີ້. ຊິນ hx ໂຕນີ້ເຮົາຮູ້ວ່າມັນເທົ່າກັບ ex ລົບ e ກຳລັງລົບ x ເນາະ ສ່ວນສອງ. ຈາກນັ້ນຄູນສາມໃສ່ເນາະ, ຄູນສາມໃສ່ ແຕ່ວ່າຂໍ້ສັງເກດໃນການຄິດໄລ່ຂໍ້ນີ້ກໍຄືວ່າ ສັງເກດວ່າໂຕນີ້ເປັນ e ກຳລັງລົບ x ເນາະ ແຕ່ສອງອັນນີ້ເປັນ e ກຳລັງ x. ສ່ວນຫຼາຍ ໂຈດສ່ວນຫຼາຍກໍເພິ່ນຈະພະຍາຍາມບໍ່ໃຫ້ມັນເປັນກຳລັງລົບ ແລ້ວກໍບໍ່ໃຫ້ມັນເປັນເລກສ່ວນ. ດັ່ງນັ້ນສິ່ງທີ່ເຮົາຕ້ອງຄູນກໍຄືວ່າກຳລັງລົບນີ້ຈະໃຫ້ມັນຫາຍໄປເນາະ, ກໍຕ້ອງຄູນດ້ວຍກຳລັງທີ່ເປັນຄ່າບວກມັນ ຫຼືວ່າໂຕທີ່ເຮັດໃຫ້ມັນເປັນສູນ ກໍຕ້ອງແມ່ນໜຶ່ງ ກໍຄືຕ້ອງຄູນດ້ວຍ e ກຳລັງ x ໃສ່. ໂອເຄບໍ່? ຄູນໃສ່ໝົດເລີຍເດີ. ຖ້າຄູນຊ້າຍ ຂວາກໍຄູນເນາະ. ຖ້າຄູນແຕ່ e ກຳລັງ x ແຕ່ວ່າເລກສອງບໍ່ຫາຍ ກໍຕ້ອງຄູນສອງໄປເລີຍ, ຄູນສອງ e ໄປ. ເພາະສອງ ex ເນາະ ສອງໂຕນີ້ຄູນເຂົ້າໄປໂຕນີ້ ສອງໂຕນີ້ຈະຖືກຕັດຖິ້ມ. ໂອເຄບໍ່? ດັ່ງນັ້ນເຮົາກໍຈະຄູນ ex ນີ້ເຂົ້າໄປເນາະ, ex ຄູນເຂົ້າໄປແຕ່ລະອັນນີ້ ແລະ ເອົາເລກສາມນີ້ຄູນເຂົ້າໄປພ້ອມເນາະ ແຕ່ລະອັນ ມັນຈະຄູນສອງຮອບເດີ. ໂອເຄ ດັ່ງນັ້ນເຮົາກໍຈະໄດ້ເປັນສາມ e ex ຄູນ ex ກໍເປັນສອງ ex, ex ຄູນໃຫ້ກັບລົບ ອັນນີ້ລົບ ex ເນາະ, ທີ່ຈິງເຮົາຈະຮູ້ແລ້ວມັນອອກໜຶ່ງເນາະ, ແຕ່ຢ່າລືມສາມເນາະ, ສາມຂຽນພ້ອມ ex ເນາະ ລົບໃຫ້ກັບ ex ແບບນີ້ ເພາະເຮົາຄູນ ex ເຂົ້າໄປເດ້. ແລ້ວສອງ ex ໂຕນີ້ຄູນໃຫ້ກັບລົບ ex ໂຕນີ້ກໍເປັນສອງ ex ກຳລັງສອງ ເທົ່າກັບສອງ ex ໂຕນີ້, ໂຕນີ້ຄູນໜຶ່ງເນາະ ເປັນສອງ ex. ດັ່ງນັ້ນເພື່ອຄວາມເຂົ້າໃຈຕື່ມເນາະ, ດຽວອາຈານຂໍຜັນປ່ຽນໜ້ອຍໜຶ່ງ, ຄູນໂຕນີ້ເຂົ້າກ່ອນກໍໄດ້ເນາະ. ສັງເກດວ່າຄູນສອງ ex ເນາະ ເຂົ້າມາຫາສາມນີ້ກ່ອນກໍໄດ້, ex ລົບໃຫ້ກັບລົບ ex ເນາະ ສ່ວນສອງ. ແລ້ວກະຄູນສອງ ex ນີ້ໃສ່ໂຕນີ້ ໂຕທາງຫຼັງເນາະ ກະເປັນສອງ ex ເນາະ, ອັນນີ້ເປັນ e ກຳລັງສອງ ex ເທົ່າກັບສອງ ex ເນາະ. ໂອເຄ ໄດ້ຢູ່ໃນຮູບຮ່າງແບບນີ້. ຖ້າແບບນີ້ເບິ່ງງ່າຍແລ້ວ, ໂຕນີ້ກໍຕັດໂຕນີ້ເນາະ ແລ້ວກໍແຈກສາມ ex ນີ້ເຂົ້າໄປເນາະ ແມ່ນບໍ່? ຈະໄດ້ຢູ່ໃນຮູບຮ່າງໂຕນີ້. ສັງເກດວ່າໂຕ ex ໂຕນີ້ ex ໂຕນີ້ ທີ່ຈິງຖ້າໄປໄລ່ອີ່ຫຼີ ມັນກໍຈະເປັນ e ກຳລັງສູນ ເຊິ່ງວ່າ e ກຳລັງສູນຈະເທົ່າກັບໜຶ່ງແມ່ນບໍ່? ດັ່ງນັ້ນກ້ອນໂຕນີ້ເຮົາຈະຕັດຂຽນເປັນໜຶ່ງເລີຍ. ເລກຫຍັງກໍຕາມຍົກກຳລັງສູນອອກໜຶ່ງເນາະ ກໍເປັນສາມ e ສອງ x ລົບໃຫ້ກັບໜຶ່ງ ໂຕນີ້ກໍຂຽນເປັນສາມຄູນໜຶ່ງກໍອອກສາມເນາະ ລົບສອງ e ສອງ x ເທົ່າກັບສອງ ex. ໂຕນີ້ສາມ e ກຳລັງສອງ x ກັບລົບສອງ e ກຳລັງສອງ x ໂຕນີ້ມັນກໍຈະຕັດກັນເປັນ e ກຳລັງສອງ x ເນາະ, ສ່ວນສອງ ex ໂຕນີ້ເຮົາຍ້າຍມາຄືນເນາະ ແລ້ວກະລົບສາມ ເທົ່າກັບສູນ. ຮອດນີ້ແລ້ວເນາະ ແມ່ນບໍ່? ເຮົາຈະແຍກສ່ວນຄູນເດີ. ເວລາແຍກເນາະ ມາເບິ່ງເປັນແບບນີ້ເນາະ, ຖ້າໃຜເບິ່ງບໍ່ອອກແມ່ນເຮົາຕ້ອງວາງເດີ. ແປວ່າເລກຫຍັງເນາະ ຄູນກັນອອກ ex, e ກຳລັງສອງ x ໂຕນີ້ກໍແມ່ນ ex ກັບ ex ເນາະ, ເລກຫຍັງຄູນກັນອອກສາມ ແລ້ວລົບກັນອອກສອງ ກໍແມ່ນສາມກັບໜຶ່ງເນາະ, ໂຕນີ້ຈະເປັນລົບ ໂຕນີ້ຈະເປັນບວກ. ໂອເຄເນາະ, ເວລາກວດຜົນກາງລອງຄູນຄືນກໍໄດ້ເນາະ, ອັນນີ້ລົບສາມບວກໜຶ່ງກໍຈະອອກລົບສອງພໍດີ. ດຽວໄດ້ເອົາແຕ່ລະວົງເລັບໄປເທົ່າສູນເນາະ, ex ລົບສາມນີ້ເທົ່າສູນ ແລ້ວກະ ex ບວກໜຶ່ງນີ້ເທົ່າສູນ. ຕົວນີ້ກໍຈະໄດ້ e x ນີ້ເທົ່າກັບສາມ ອັນນີ້ເຮົາເທກລັອກເນາະ. ສັງເກດວ່າຕົວນີ້ຕົບມາຝັ່ງພີ້ເນາະ ມັນຈະເປັນ x ln 3 ແບບນີ້ ເທົ່າແບບນີ້ໄປໄດ້ເລີຍຫັ້ນນະ. ດັ່ງນັ້ນເຮົາກໍຕົບໄປເລີຍເນາະ ເປັນ x ເທົ່າກັບ ln 3 ຖ້າໃຜບໍ່ຈື່ເນາະ ln 3 ແມ່ນຫຍັງ? ln 3 ແມ່ນລັອກພື້ນ e ເນາະ ຖ້າຂຽນໄປ ໝາຍເຖິງລັອກພື້ນ e ຂອງສາມ ແຕ່ວ່າເວລາເຮົາຂຽນອີ່ຫຼີ ເຮົາຈະຂຽນເປັນ ln ເນາະ. ສ່ວນຕົວນີ້ເນາະ ແມ່ນບໍ່ e x ຕົວນີ້ຍ້າຍໄປຈະເປັນລົບ ແຕ່ຢ່າລືມວ່າ e x ເນາະ e ມັນແມ່ນສອງຈຸດປາຍເດ້ ໄປຍົກເລກຫຍັງກໍຕາມຫັ້ນນະ e ມັນເປັນຄ່າບວກ ຍົກເລກຫຍັງກໍຕາມກໍອອກຄ່າໃຫຍ່ກວ່າສູນ ບໍ່ມີທາງເທົ່າລົບ. ດັ່ງນັ້ນຕົວນີ້ກໍບໍ່ເໝາະສົມ ໂອເຄບໍ່? ດັ່ງນັ້ນຕອບພຽງແຕ່ຄ່າດຽວກໍແມ່ນຕົວນີ້ ln 3 ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງເນາະ ສຳລັບຂໍ້ນີ້. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 34 ເນາະ ໃຫ້ຕຳລາ f ຂອງ 4x ລົບ 5 ເທົ່າກັບ 2x ບວກ 6 ເນາະ ຄ່າຂອງຕຳລາປີ້ນເນາະ ຂອງ fx ເນາະ ຢູ່ x ເທົ່າກັບ 10 ນີ້ເທົ່າກັບຂໍ້ໃດ? ສຳລັບຂໍ້ນີ້ເນາະ ແມ່ນບໍ່ ເຮົາຕ້ອງໄປຫາຕຳລາປີ້ນມາກ່ອນ. ດັ່ງນັ້ນກ່ອນຫາຕຳລາປີ້ນມາ ເຮົາຕ້ອງໄປຫາກ່ອນວ່າ fx ເທົ່າຫຍັງ. ວິທີຫາ fx ເທົ່າຫຍັງເນາະ ຄ້າຍໆວ່າ 4x ລົບ 5 ນີ້ ເຮົາຈະແທນ x ເປັນຫຍັງເນາະ ມັນຈຶ່ງອອກ x ລ້າໆ ຫຼືວ່າອອກ x ຂີດຕົວນີ້ ເຮົາກໍຍ້າຍມາເລີຍເນາະ ຍ້າຍ 5 ມາກ່ອນ ຈາກລົບຍ້າຍມາເປັນບວກ ຕົວນີ້ຍ້າຍ 4 ມັນຄູນຢູ່ ຍ້າຍມາເປັນຫານ ແປວ່າເຮົາຈະແທນເນາະ x ເນາະ ດ້ວຍ x ບວກ 5 ເນາະ ສ່ວນ 4 ເຂົ້າໄປ ເຂົ້າໃນນີ້ເນາະ ເຮົາກໍຈະໄດ້ໃສ່ f ຂອງ 4x ລົບ 5 ຕົວນີ້ ເທົ່າກັບ 2x ບວກ 6 ເນາະ ສະແດງວ່າເຮົາກໍຈະໄດ້ເລີຍ ຕົວນີ້ຖ້າເຮົາແທນດ້ວຍຕົວນີ້ເຂົ້າໄປເນາະ ອັນນີ້ລອງໄປແທນເບິ່ງເນາະ ມັນຈະຕັດກັນ ແລ້ວມັນຈະເຫຼືອ fx ພໍດີ. ອັນນີ້ກໍແທນໃນໃຈກໍໄດ້ ແທນຢູ່ນອກກໍໄດ້ ເປັນ 4 ຄູນໃຫ້ກັບ x ບວກ 5 ສ່ວນ 4 ເນາະ ລົບ 5 ເຫັນບໍ່ 4 ກັບ 4 ກໍຈະຕັດກັນ ເຫັນບໍ່ ກໍເປັນ x ບວກ 5 ລົບ 5 ເນາະ ມັນກໍຈະເທົ່າ 0 ກໍຈະເຫຼືອແຕ່ x ພໍດີ. ດັ່ງນັ້ນຕົວນີ້ເຮົາແທນ x ດ້ວຍ x ບວກ 5 ເຂົ້າໄປ ແມ່ນບໍ່ ໝ່ອງນີ້ມັນມີ x ແມ່ນເນາະ ໝ່ອງນີ້ມີ x ກໍປ່ຽນເປັນ x ບວກ 5 ເນາະ ແມ່ນບໍ່ ສ່ວນ 4 ແລ້ວກໍບວກໃຫ້ກັບ 6 ທີ່ເຫຼືອຄັດຈ້ອນເນາະ ຄັດຈ້ອນໜ້ອຍໜຶ່ງ ຕົວນີ້ 4 ກັບ 2 ນີ້ຕັດກັນໄດ້ເນາະ ແມ່ນບໍ່ ກໍຈະເຫຼືອ x ບວກ 5 ເນາະ ແມ່ນບໍ່ ສ່ວນ 2 ແລ້ວກໍບວກໃຫ້ກັບ 6 ໂອເຄ. ຈາກນັ້ນເຮົາຈະຫາຕຳລາປີ້ນເນາະ ວິທີການຫາຕຳລາປີ້ນເນາະ ຈະຂຽນ ປ່ຽນ fx ນີ້ເປັນ y y ເທົ່າກັບ x ບວກ 5 ເນາະ ສ່ວນໃຫ້ກັບ 2 ແລ້ວກໍບວກໃຫ້ກັບ 6 ພ້ອມ. ດັ່ງນັ້ນຕົວນີ້ເພື່ອຄວາມງ່າຍເນາະ ເຮົາຈະປ່ຽນເປັນກ້ອນດຽວກັນຊະເນາະ ໂດຍການຂຶ້ນພຸດຮ່ວມ ເອົາ 6 ກັບ 2 ຄູນກັນ 6 2 ກໍເປັນ 12 ແມ່ນເນາະ ສ່ວນຕົວນີ້ມັນຈະກາຍເປັນ x ບວກໃຫ້ກັບ 17 ພໍດີ ສ່ວນ 2. ດັ່ງນັ້ນຕົວນີ້ກໍເລີຍປ່ຽນເປັນ x ບວກ 17 ຊະ ຈາກນັ້ນຖອນເອົາເນາະ ແມ່ນບໍ່ ຖອນເອົາ x ເດີ ເອົາ 2 ຍ້າຍໄປຄູນເປັນ 2y ເນາະ ເທົ່າກັບ x ບວກ 17 ເອົາ 17 ຍ້າຍໄປເນາະ ກໍເປັນ 2x ລົບໃຫ້ກັບ 17 2y ເນາະ 2y ລົບໃຫ້ກັບ 17 ເນາະ ເທົ່າກັບ x. ດັ່ງນັ້ນເຮົາກໍເລີຍໄດ້ເນາະ f ລົບ 1 ຂອງ x ໝາຍຄວາມວ່າປ່ຽນ x ເປັນ y ປ່ຽນ y ເປັນ x ເດີ ຈາກຕົວນີ້ເປັນ 2y ເນາະ ເຮົາຈະເອົາກ້ອນຕົວນີ້ມາຕື່ມໃສ່ນີ້ເລີຍ ກ້ອນຕົວນີ້ມາຕື່ມຢູ່ນີ້ ໝາຍຄວາມວ່າຕົວນີ້ເນາະ ເອົາມາຂຽນຢູ່ນີ້ໄວ້ເລີຍ ແຕ່ວ່າປ່ຽນ x ເປັນ y ປ່ຽນ y ເປັນ x ໂອເຄບໍ່? ແປວ່າ y ມັນຈະຂຽນເປັນ x ລົບ 17 ແບບນີ້ໄດ້. ດັ່ງນັ້ນໂຈດຢາກໄດ້ຫຍັງ? f ຂອງ 10 ເນາະ ແມ່ນບໍ່? ຕຳລາປີ້ນຂອງ 10 ກໍເປັນ 2 ຄູນໃຫ້ກັບ 10 ເນາະ ລົບໃຫ້ກັບ 17 2 ຄູນ 10 ກໍ 20 20 ລົບ 17 ກໍຈະເຫຼືອຢູ່ 3. ດັ່ງນັ້ນຂໍ້ນີ້ຕອບຂໍ້ ງ ໄປເນາະ ຂໍ້ ງ ແມ່ນຂໍ້ທີ່ຖືກຕ້ອງ. ໂອເຄບໍ່ ສຳລັບຂໍ້ນີ້ເນາະ? ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 35 ເນາະ ຜົນຕຳລາ fx ນີ້ທີ່ເທົ່າກັບຕັງກຳລັງລົບ 1 ເນາະ ຮາກຂັ້ນສອງຂອງ 2x ນີ້ເທົ່າກັບເທົ່າໃດ ຫຼືວ່າຕຳລາປີ້ນຂອງຕັງຫັ້ນແຫຼະເນາະ ຕັງກຳລັງລົບ 1 ຕົວນີ້. ດັ່ງນັ້ນກ່ອນອື່ນໝົດເຮົາໃຫ້ຮູ້ກ່ອນເນາະວ່າການຄິດໄລ່ຜົນຕຳລາເນາະ ທີ່ຈິງຜົນຕຳລາຂອງຕຳລາປີ້ນເຮົາເລົ່າພຽງແຕ່ສາມສູດກໍພໍເນາະ ຄືເລົ່າຊິນເນາະ ຜົນຕຳລາຂອງຊິນຕົວນີ້ນະ ມີຂີດເດີ ຂີດໝາຍເຖິງຜົນຕຳລາເນາະ ມັນກະແມ່ນໜຶ່ງສ່ວນໜຶ່ງລົບ x ກຳລັງສອງ. ຖ້າວ່າເປັນຜົນຕຳລາຂອງຕັ້ງເນາະ ຂີດໂຕນີ້ ມັນແມ່ນໜຶ່ງສ່ວນໃຫ້ກັບໜຶ່ງບວກຕັ້ງກຳລັງສອງ. ຖ້າວ່າເປັນຜົນຕຳລາຂອງເຊັກເນາະ ໂຕນີ້ມັນຈະແມ່ນໜຶ່ງສ່ວນຂະໜາດຂອງ x ເນາະ ສ່ວນໃຫ້ກັບ ຄູນໃຫ້ກັບຮາກຂັ້ນສອງຂອງ x ກຳລັງສອງບວກໜຶ່ງ ລົບໜຶ່ງເນາະ. ເຫັນບໍ່? ຂໍ້ສັງເກດກໍຄືວ່າ ຖ້າວ່າເປັນໂກດ ລົບໜຶ່ງ x ເປັນໂກຕັ້ງເນາະ ຫຼືວ່າເປັນໂກເຊັກ ລົບໜຶ່ງ x ພຽງແຕ່ຄູນເຄື່ອງໝາຍລົບໃສ່ທາງໜ້າໂຕນີ້ກໍຈະໄດ້ຄຳຕອບແລ້ວ. ໂອເຄບໍ່? ດັ່ງນັ້ນຂໍ້ສັງເກດກໍຄືວ່າ ເຫັນບໍ່? ຊິນເນາະ ກັບເຊັກໂຕນີ້ ເຫັນບໍ່? ໂຕນີ້ມັນຈະມີຄ່າສົມບູນຊື່ໆ ແລະ ໂຕນີ້ມັນຈະປີ້ນກັນເນາະ ຊິນກັບເຊັກມັນຈະປີ້ນກັນ. ໂອເຄ ເມື່ອເຮົາຮູ້ສູດໃນການຄິດໄລ່ຜົນຕຳລາແລ້ວ ດຽວເຮົາໄປເບິ່ງໂຈດເຮົາເນາະ. ໃຫ້ເສີມໄປອີກໜ້ອຍໜຶ່ງເດີ ສຳລັບຖ້າວ່າເປັນຜົນຕຳລາເນາະ ຂອງຮາກຂັ້ນສອງຂອງ x ໂຕນີ້ ມັນຈະເທົ່າກັບໜຶ່ງສ່ວນສອງຮາກ x ເນາະ. ແລ້ວຖ້າວ່າມັນເປັນສີ່ຫຼ່ຽມເນາະ ໂຕທາງໃນໂຕນີ້ ເປັນສີ່ຫຼ່ຽມ ໝາຍຄວາມວ່າມີຕຳລາຢູ່ທາງໃນ ເຮົາຕ້ອງໄດ້ໄລ່ໂຕກ້ອນສີ່ຫຼ່ຽມຂີດອີກຮອບໜຶ່ງ. ໝວດໂຕນີ້ຄືກັນເນາະ ໝວດໂຕນີ້ຄືກັນ ໝວດຊິນຕັ້ງເຊັກນີ້ຄືກັນເນາະ. ໂອເຄ ດັ່ງນັ້ນ f ຂີດ x ເນາະ ຂອງຕັ້ງເນາະ ແມ່ນບໍ່? ກໍອີງຕາມສູດເລີຍ ແມ່ນບໍ່? ກໍເປັນໜຶ່ງສ່ວນໃຫ້ໜຶ່ງບວກ x ກຳລັງສອງ ແມ່ນບໍ່? ເຊິ່ງວ່າ x ຫຼືວ່າກ້ອນ x ກ້ອນໂຕທີ່ຢູ່ຫຼັງຕັ້ງໂຕນີ້ ກໍແມ່ນຮາກຂັ້ນສອງຂອງສອງ x ໂຕນີ້ ທັງໝົດຍົກກຳລັງສອງ. ແຕ່ວ່າມັນມີໂຕໄຈຢູ່ທາງໃນເນາະ ໝາຍຄວາມວ່າມັນມີສີ່ຫຼ່ຽມ ເຮົາກໍຕ້ອງໄລ່ຜົນຕຳລາຂອງສີ່ຫຼ່ຽມຂີດນີ້ອີກຮອບໜຶ່ງ. ດັ່ງນັ້ນ ໂຕນີ້ກໍເລີຍໄດ້ໜຶ່ງສ່ວນໜຶ່ງບວກ ອັນນີ້ຍົກກຳລັງສອງ ແມ່ນບໍ່? ຮາກມັນຈະຕັດໝົດເນາະ ຄູນໃຫ້ກັບຜົນຕຳລາຂອງໂຕນີ້ ອີງຕາມສູດໂຕນີ້ເລີຍ ກໍແມ່ນໜຶ່ງສ່ວນສອງ ຮາກຂັ້ນສອງຂອງສອງ x ເນາະ ແມ່ນບໍ່? ແລ້ວກໍຄູນໃຫ້ກັບສອງ x ຂີດອີກຮອບໜຶ່ງ. ອັນນີ້ຖ້າໄປຈື່ເນາະ ຜົນຕຳລາຂອງ x ກຳລັງ n ເດີ ຂີດ ແມ່ນບໍ່? ຈະ n n x ລົບໜຶ່ງ ແມ່ນບໍ່? ແຕ່ວ່າຖ້າວ່າເປັນຜົນຕຳລາຂອງ a x ເນາະ ກໍຈະອອກ a ເລີຍ. ໂອເຄ ຈະຢູ່ໃນຮູບຮ່າງແບບນີ້. ດັ່ງນັ້ນ ຜົນຕຳລາຂອງສອງ x ໂຕນີ້ ແມ່ນບໍ່? ກໍອອກຢູ່ສອງ ທາງເທິງຈະເປັນສອງເລີຍ ເພາະວ່າຄູນແນວໃດກໍອອກສອງເນາະ ຄູນໜຶ່ງ ສອງອັນນີ້ກໍອອກສອງ. ສ່ວນທາງລຸ່ມເນາະ ແມ່ນບໍ່? ຖ້າປັບຄືກັບຮູບຮ່າງຂອງໂຈດເນາະ ແມ່ນບໍ່? ກໍຈະເປັນສອງຮາກສອງຂອງ x ເນາະ ຄູນໃຫ້ກັບໜຶ່ງບວກໃຫ້ກັບສອງ x ໂຕນີ້. ສັງເກດສອງກັບສອງໂຕນີ້ກໍຕັດກັນອີກ ຕັດກັນໄດ້ ແປວ່າມັນຈະເປັນໜຶ່ງສ່ວນໃຫ້ກັບຮາກຂັ້ນສອງຂອງສອງ x ເນາະ ຄູນໃຫ້ກັບໜຶ່ງບວກໃຫ້ກັບສອງ x ໂຕນີ້. ດັ່ງນັ້ນ ຂໍ້ທີ່ຖືກຕ້ອງໃນທີ່ນີ້ເນາະ ແມ່ນບໍ່? ກໍແມ່ນຂໍ້ ກ ເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 36 ເນາະ ຕຳລາ f x ໂຕນີ້ເນາະ ແມ່ນບໍ່? ເທົ່າກັບສັງຄະນິດ x ກຳລັງສອງ ສ່ວນໃຫ້ກັບໜຶ່ງ ຮາກຂັ້ນສອງຂອງໜຶ່ງລົບໃຫ້ກັບ x ກຳລັງຫົກ ນີ້ເທົ່າກັບຂໍ້ໃດ? ໂຕນີ້ໃຫ້ຮູ້ໄວ້ວ່າເນາະ ຈາກຜົນຕຳລາທີ່ເຮົາເວົ້າກັນກີ້ນີ້ ຈາກຜົນຕຳລາທີ່ເຮົາເວົ້າກັນກີ້ນີ້ເນາະ ແມ່ນບໍ່? ຖ້າເຮົາຈະຮູ້ອີກຢ່າງໜຶ່ງກໍຄືວ່າ ເວລາເຮົາໄລ່ຜົນຕຳລາຈະອອກເປັນໂຕນີ້ເນາະ. ເຊັ່ນດຽວກັນ ຖ້າເຮົາຍ້ອນກັບ ແມ່ນບໍ່? ມັນຈະເປັນສັງຄະນິດ ມັນຈະເປັນສັງຄະນິດ ໝາຍຄວາມວ່າຖ້າສັງຄະນິດຂອງໜຶ່ງສ່ວນໃຫ້ກັບໜຶ່ງລົບ x ກຳລັງສອງ ໂຕນີ້ເທົ່າກັບຫຍັງ? ເທົ່າກັບຊິນກຳລັງລົບໜຶ່ງ x ເລີຍ ຫຼືວ່າຕຳລາປີ້ນຂອງຊິນເລີຍ. ດັ່ງນັ້ນ ຮູບຮ່າງໂຕນີ້ກໍເຊັ່ນດຽວກັນເນາະ. ສັງເກດເຫັນວ່າສັງຄະນິດເນາະ ຂອງ x ກຳລັງສອງໂຕນີ້ ສ່ວນໃຫ້ກັບຮາກຂັ້ນສອງຂອງໜຶ່ງລົບໃຫ້ກັບ ສັງເກດວ່າມັນເປັນກຳລັງຫົກແມ່ນບໍ່? ເຮົາສາມາດປ່ຽນເປັນກຳລັງສາມເນາະ ທັງໝົດຍົກກຳລັງສອງໄດ້ ເພື່ອໃຫ້ມັນຕົງກັບຮູບຮ່າງສູດເນາະ ແມ່ນບໍ່? d ໂຕນີ້ d ໂຕນີ້ແມ່ນໂຕຫຼັງ d ໂຕນີ້ ສອງອັນນີ້ຕ້ອງຄືກັນເນາະ ແມ່ນບໍ່? ມັນຈຶ່ງອອກຄືກັບສູດໂຕນີ້ໄດ້. ດັ່ງນັ້ນ ຫຼັງ d ໂຕນີ້ເຮົາຈະປ່ຽນເປັນກຳລັງສາມເນາະ ເປັນ x ກຳລັງສາມ ແລ້ວຄິດໄລ່ຜົນຕຳລາມັນ. ສັງເກດວ່າຜົນຕຳລາຂອງ x ກຳລັງ n ໂຕນີ້ນະ ຂີດໂຕນີ້ ຄືເຮົາເວົ້າກັນກີ້ນີ້ເນາະ ແມ່ນບໍ່? ແມ່ນບໍ່? ເອົາ n ລົງມາຄູນ n ລົບລົງໜຶ່ງ ດັ່ງນັ້ນໂຕນີ້ກໍເອົາສາມລົງມາຄູນ ສາມລົບລົງໜຶ່ງ ກໍຈະເຫຼືອຢູ່ສອງ. ດັ່ງນັ້ນໂຕນີ້ກັບໂຕນີ້ຈະຕັດກັນພໍດີ ມັນກໍເລີຍເຫຼືອໜຶ່ງເນາະ ທາງເທິງເນາະ ອັນນີ້ກໍແມ່ນສາມເດ້. ເຮົາກໍເລີຍສາມາດແຍກເປັນໜຶ່ງສ່ວນສາມອອກມາທາງນອກໄດ້ ເປັນໜຶ່ງສ່ວນໃຫ້ກັບຮາກຂັ້ນສອງຂອງໜຶ່ງລົບ x ກຳລັງສາມເນາະ ທັງໝົດກຳລັງສອງ d x ກຳລັງສາມ. ນີ້ຖ້າເຮົາເບິ່ງອອກເນາະ ແມ່ນບໍ່? ໂຕນີ້ກໍແມ່ນກ້ອນສີ່ຫຼ່ຽມເນາະ D ສີ່ຫຼ່ຽມ ເຫັນບໍ່? ຕົງກັບສູດໂຕນີ້ແລ້ວ ມີແຕ່ຍ້ອນໂຕນີ້ກັບມາຄືນ ກໍຈະກາຍເປັນຊິນກຳລັງລົບ 1 x ແລ້ວ. ດັ່ງນັ້ນເຮົາກໍເລີຍໄດ້ 1 ສ່ວນ 3 ເນາະ ຊິນລົບ 1 ຂອງສີ່ຫຼ່ຽມເນາະ ສີ່ຫຼ່ຽມເຮົາແມ່ນ x ກຳລັງ 3 ກໍຂຽນ x ກຳລັງ 3 ໄປເລີຍ 1 ສ່ວນ 3 ຊິນເນາະ ລົບ 1 ສີ່ຫຼ່ຽມເຮົາແມ່ນ x ກຳລັງ 3 ຂຽນ x ກຳລັງ 3 ໄປເລີຍເນາະ ແລ້ວກໍບວກ c ໄປເນາະ. ດັ່ງນັ້ນຂໍ້ນີ້ເນາະ ແມ່ນບໍ່? ຂໍ້ທີ່ຖືກຕ້ອງກໍແມ່ນຂໍ້ ຄ ເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຄລິບວິດີໂອນີ້ເນາະ ກໍໝົດພຽງເທົ່ານີ້ເນາະ. ຖ້ານ້ອງໃດມີຂໍ້ສົງໄສເນາະ ກໍສາມາດຄອມເມັນເຂົ້າມາສອບຖາມໄດ້. ຝາກກົດໄລ ກົດແຊ ກົດຕິດຕາມເນາະ. ຢ່າລືມເນາະ ໃຜສົນໃຈປຶ້ມລວມຄະນິດສາດຈົບຊັ້ນ ມ.4 ມ.7 ກໍສາມາດສອບຖາມເຂົ້າມາໄດ້. ສຳລັບຄລິບວິດີໂອນີ້ເນາະ ຂໍຂອບໃຈ.